ຊ່ຳເຂົາເຮັດໂຮງບ້ານຜີສິງ. ຮູ້ຈັກບໍ່ບ້ານຜີສິງ? ເວລາເຂົາເບິ່ງນັ້ນນະ ເຂົາເອົາຜ້າຢາງອ້ອມແລ້ວໃຫ້ຄົນເບິ່ງນະ. ຮະ? ມັນພັດຝົນຕົກ ມັນພັດຢູ່ບໍ່ໄດ້ບາດນີ້ ມັນພາເຂົ້າເນາະ ມັນປຽກເບິດ. ເບິ່ງ ຂ້ອຍຂໍອະນຸຍາດໃຕ້ຕາໂທລະສັບກ່ອນ ມັນມືດ. ໃຕ້ຕາແລ້ວ. ໂອ້ ໂອ້ຍ ຢ່າມາໃກ້ ເກືອບໄປ ເສື້ອຂ້ອຍ. ອໍ ແທ້ບັດນີ້ທິງ ເອົາ ອາບນ້ຳອາບໃນ. ຮະ ເປັນຫຍັງປາກນີ້? ຮະ? ຈັກມັນແກະ. ໄປເຮັດຫຍັງມາຄືຫຼໍ່ແທ້ບັດນີ້? ອາບນ້ຳ ອາບນ້ຳແລ້ວຫຼໍ່ບໍ່? ກໍເຫັນບັກທິງຫຼໍ່ມານີ້ແລ້ວ ອັນນັ້ນ ບໍ່ໄດ້ໄປໃສເດ້. FC ວ່າໃຫ້ເອີ້ນນ້ອງທິງແມ້ ວ່າເລີຍລືມເອີ້ນບັກທິງ ເລີຍຈັ່ງເອີ້ນເນາະ ເນາະນ້ອງທິງ. ເຄີຍເລີຍ ເຄີຍບໍ່ໃຫ້ເອີ້ນນ້ອງທິງນີ້? ໂດຍ. ກິນເຂົ້າແລ້ວມື້ນີ້? ໂອ້ ເຮັດຫຍັງ? ຍັງບໍ່ທັນໄດ້ກິນ. ຕູ້ແກ້ວເຮັດຫຍັງອັນນີ້? ຊິໜຶ້ງເຂົ້າ. ໂອ້ ໜຶ້ງຄ່ຳແຮງແທ້. ເອົາ ທິງບໍ່ຢາກບໍ່ອັນນີ້? ທິງກິນນີ້ເດ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ພີ່ນ້ອງເອີຍ. ເປີດພາບຂຶ້ນກໍຢູ່ເຮືອນປ້າແກ້ວ ຍາມແລງຄ່ຳມືດ. ສະບາຍດີເດີ. ສະບາຍດີ ສະບາຍດີ. ໂອ້ ນັ້ນແຫຼະ ທິງຄືຫຼໍ່ແທ້ບັດນີ້ທິງ. ເອົາ ອາບນ້ຳອາບໃນ. ຮະ ເປັນຫຍັງປາກນີ້? ຮະ? ຈັກມັນແກະ. ໄປເຮັດຫຍັງມາຄືຫຼໍ່ແທ້ບັດນີ້? ອາບນ້ຳ ອາບນ້ຳແລ້ວຫຼໍ່ບໍ່? ກໍເຫັນບັກທິງຫຼໍ່ມານີ້ແລ້ວ ອັນນັ້ນ ບໍ່ໄດ້ໄປໃສເດ້. FC ວ່າໃຫ້ເອີ້ນນ້ອງທິງແມ້ ວ່າເລີຍລືມເອີ້ນບັກທິງ ເລີຍຈັ່ງເອີ້ນເນາະ ເນາະນ້ອງທິງ. ເຄີຍເລີຍ ເຄີຍບໍ່ໃຫ້ເອີ້ນນ້ອງທິງນີ້? ໂດຍ. ກິນເຂົ້າແລ້ວມື້ນີ້? ໂອ້ ເຮັດຫຍັງ? ຍັງບໍ່ທັນໄດ້ກິນ. ຕູ້ແກ້ວເຮັດຫຍັງອັນນີ້? ຊິໜຶ້ງເຂົ້າ. ໂອ້ ໜຶ້ງຄ່ຳແຮງແທ້. ເອົາ ທິງບໍ່ຢາກບໍ່ອັນນີ້? ທິງກິນນີ້ເດ້ ກິນນີ້ ທິງ ກິນສີ່ຫ້າຄ່ຳແລ້ວ. ບໍ່ຢາກບໍ່? ຢາກຫັ້ນແຫຼະ. ຊິເຮັດຫຍັງສູ່ນ້ອງທິງກິນບັດນີ້? ຊິເອາະເຫັດ. ໄດ້ເຫັດມາແຕ່ໃສບາດ? ໄປຕາມທາງນີ້. ຮະ? ໄປເລາະເຫັດກັບກະທິງ ເພາະຝົນຕົກແຮງໆ. ເຫັດແດງນຳໝາກນະບໍ່? ໂດຍ ກັບເຫັດລະໂງກສາມດອກ. ໂອ້ຍ ຄັກແລ້ວໄດ້ກິນເຫັດ. ຝົນຕົກ ຖ້າຝົນບໍ່ຕົກກໍຊິໄດ້ຢູ່ດອກ. ແກງໃສ່ຜັກອີ່ຕູອ່ອນເນາະ. ຜັກອີ່ຕູນີ້ແຫຼະ. ໜຶ້ງໜ້ອຍຊ່ຳນີ້ເຂົ້າ. ອ້າວ ກໍຊິກິນຫຼາຍເພິ່ນກໍໄດ້ເນາະ. ຕອນແລງເນາະ. ຕອນແລງຕອນເຊົ້າກໍແບບນີ້. ເບິດແລ້ວລະ ເບິດແລ້ວ. ບໍ່ໄດ້ກິນຫຼາຍປານໃດ. ມາລູກ. ທິງກໍຮູ້ຈັກຢູ່ຊ່ອຍແມ່ຕູ້ບາດນີ້ ເກັ່ງແທ້ ອັນນີ້ ສະອາດໄດ໋ມັນບາດນີ້ເນາະ. ສະອາດກ້ຽງກວ້າງນັບມື້ແຫຼະ. ເຮັດບ່າວບໍ່? ບອກສອນເດ້ ຄັນບໍ່ຟັງນະໜີປ້າຫົວເດ້ຊະ ຢ້ານໜີປ້າກໍສະອາດໂສມແລ້ວ. ອາບຄູ່ມື້ບໍ່ທິງນ້ຳນະ? ອາບ ຄືນນີ້ກໍດຶກກໍໃຫ້ອາບ. ອາບເດີ ບ່ອນນອນຈັ່ງບໍ່ເປື້ອນເດີ ອີກຢ່າງ ໄປໄວ້ອາບນ້ຳອາບໃນ ທຸກສະບູ ຢາສີພອກສີຟັນກໍມີ ມີສັງກໍມີ. ດັງໄຟຍັງດັງຢູ່ໃນຄືເກົ່າບໍ່? ດັງຢູ່ໃນຫັ້ນແຫຼະ. ໄປຊັ້ນນະ ເຂົ້າໄປໜຶ້ງຮອດເຂົ້າ. ຊິໄປດັງແນວໃດ ດັງຢູ່ເນາະ. ຝົນຕົກຍາມນີ້ເນາະ ຄັນຍາມແລ້ງໄດ້ບໍ່? ໄດ້. ຍາມແລ້ງຈັ່ງອອກມາດັງຢູ່ນີ້. ຍາມແລ້ງຍາມຝົນບໍ່ຕົກນີ້. ທິງໜຶ້ງເຂົ້າຍັງບໍ່ເປັນບໍ່ທິງນະ? ເຈົ້າບໍ່ຮຽນໃຫ້ ຮຽນໃຫ້ແດ່ເດີ ບາດນີ້ໃຫຍ່ລະ. ນັ້ນແຫຼະ ຂ້ອຍກໍວ່າ ເປັນບ່າວລະເດີ. ລ້າງຖ້ວຍໄດ້ມື້ນີ້. ລ້າງຖ້ວຍ. ໂອ້ ມັນແດດບໍ່ໄດ້ຈັ່ງຊິເສຍ. ແປກ ແຕ່ມັນບໍ່ງາມຕົ້ນໄມ້ເນາະ. ມັນຈະເຂັ້ມເນາະ. ແນວງາມເດ້ ບໍ່ແມ່ນດອກ ມັນເປັນດິນແຂງ. ອັນນີ້ຕົວຂ້ອຍເອົາໄປປູກນະ ຫາກໍນ້ອຍໆຄືກັນ. ຄືງາມເນາະ. ຂ້ອຍວ່າແນວ ມັນຢູ່ນີ້ມັນເຫຼືອງ ເປັນກົກໄມ້ ເປັນຫຍ້າກໍຫັ້ນນະ ຫຍ້າກໍບໍ່ງາມ. ແບບມັນບວມນ້ຳໄດ໋. ຂ້ອຍມັກຢູ່ແລ້ວຜັກອັນນີ້ນະ ມັນອ່ອນ. ເປັນຈັ່ງໃດທິງ ມານີ້ຄືບໍ່ແລ່ນປົບກ້ອງນີ້? ແຕ່ເກົ່າຄືມັກແລ່ນແທ້ ມີຄວາມແນວໃດນີ້? ຢາກໃຫ້ເຮັດຫຍັງນີ້? ຮະ? ຢາກໃຫ້ເຮັດຫຍັງກໍເວົ້າ. ຢາກໃຫ້ເຮັດຫຍັງ? ໃຫ້ເພິ່ນເຮັດຫຍັງລູກ? ໃຫ້ເຮັດຫຍັງ? ອັນເດ ຄິດເບິ່ງດູ ມີຢູ່ບໍ່ ຄິດແນວຄິດ? ຮະ? ຄິດຫຍັງ? ຄືມາໄລ່ດ່າງມື້ນີ້ ແຕ່ເກົ່າປົບຂ້ອຍເນາະ. ອ້າວ ມື້ນີ້ມີແນວແລ້ວໝໍນີ້ ຢາກບອກເລກບໍ່ ອັນນີ້ ບໍ່ເວົ້ານະ ແມ່ນຢາກບອກເລກບໍ່? ວ່າໄດ້ກວ່າອັນບ່າວມອດບໍ່ ມັນຮ້ອງ ຖ່າຍເຮົານັ້ນວ່າເນາະ. ມີຫຍັງທິງມື້ນີ້ແປກແທ້? ຢືນດີໆ. ໂອ້ ໝໍນີ້ ໄປ ໄປ ເອົາເຂົ້າໄປຄ້າງ ຫົດເຂົ້າແມ່ນ ມັນກໍບໍ່ໄດ້ອັນນັ້ນປານໃດ ມັນກໍສະອາດ ມັນຍັງນ້ອຍຈົນໂດນ. ເອີ ມັນຂາວໄດ໋ ໝູທິງ ຄັນມັນຮຽນ ປີນີ້ໄປບໍ່ເຂົ້າໂຮງຮຽນ? ເຂົ້າບໍ່ໂຮງຮຽນ ລູກໃຫ້ອັນ ຮະ ເອົາເຂົ້າ ໂດຍລາວວ່າ ຂ້ອຍຄືເວົ້າແລ້ວ ມັນບໍ່ມີຜູ້ຮັກສາ ມັນພັດຢ້ານນຳທາງເຈົ້າເວົ້ານະ ເນາະ. ຢ້ານແນວດຽວຫັ້ນແຫຼະ ໜຶ່ງມາມັນບໍ່ຮູ້ໄປສັງ ບໍ່ຢ້ານຂີ້ຮ້າຍກັບປະສົງປະສາບນີ້. ໃນໃຈເຈົ້າໄດ້ຢາກໃຫ້ເຂົ້າບໍ່? ຢາກໃຫ້ເຂົ້າ ຈັ່ງຢາກໃຫ້ເຂົ້າ ຂ້ອຍໄປເຝົ້າຄູ່ມື້ກໍໄດ້. ເຈົ້າກໍບໍ່ມີວຽກຢູ່ແລ້ວ. ໄດ້ໄປເຝົ້າຫັ້ນແຫຼະ. ເຝົ້ານັ້ນໄປກັບໝູ່ມັນ ສົມມຸດວ່າ ໄປກັບລູກສາວເທືອງຜູ້ນ້ອຍນັ້ນເດ້. ຜູ້ໃດໜ້າຫັ້ນ? ບັກທົດສະກັນ ບັກອັນ ປໍ 4 ປໍ 5 ຊະ ພໍອ່ານໄດ້ຂຽນເປັນນີ້ແລ້ວ. ພໍອ່ານໄດ້ຂຽນອອກຫັ້ນນະ. ມີງົວຕອດນັ້ນກະ ເອົາໆ ຊະ ໜຶ້ງເຂົ້າແລ້ວເດີ ຊະ ຂ້ອຍຊິໄປຢ້ຽມບ້ານນ້ອງແຕກັນ. ສະບາຍດີເດີ. ສະບາຍດີ ສະບາຍດີ. ເອົ້າ ນ້ອງບອຍເຮັດຫຍັງຫັ້ນນະ? ໂອ້ ເສຍຫຍ້າອອກ ມັນກໍບໍ່ເປັນແລ້ວ ມັນຊິຕາຍບໍ່ນີ້ ຫຍ້ານີ້? ເບິ່ງຂວ້າມຮົ້ວກ່ອນພີ່ນ້ອງເອີຍ ຕ້ອງໄປເຂົ້າປະຕູພຸ້ນລະ. ເຮົາມາຈອດລົດຢູ່ນີ້ ມາແຕ່ເຮືອນສາວລີທີ່ນີ້ ເພາະວ່າໄປແຈ້ງໃຫ້ເພິ່ນອັນນັ້ນ ເພິ່ນຕຽມນ້ຳຕຽມໃນໄວ້ເຈາະນ້ຳມື້ອື່ນ. ໂອ້ ມືດແລ້ວໄດ໋ພີ່ນ້ອງເອີຍ ເລີ່ມຊິໄດ້ໄຕ້ໂທລະສັບນີ້ ເປັນບໍ່ນໍນີ້? ເບິ່ງເລັ່ງແສງເຫັນກ່ອນ ເລີ່ມຊິໄດ້ໄຕ້ຕາໂທລະສັບແລ້ວ. ມານີ້ແຮ່ງເອົາລົດນ້ອຍມາ ຄັນຝົນຕົກລັດທາງນີ້ແຮ່ງເຕັກນີ້. ເຮືອນຫຼັງນີ້ໄປທາງໃດເບິດນີ້? ຄົນຄືບໍ່ເຫັນຈັກຄົນອັນນີ້ ວັດໃດອັນນີ້? ຢູ່ເຮືອນບໍ່? ໂອ້ ບໍ່ໄດ້ເຮັດກິນຕອນແລງບໍ່ມື້ນີ້ ຈັ່ງພາກັນຢູ່ເທິງ? ສະບາຍດີເດີ. ຮະ? ບໍ່ໄດ້ເຮັດກິນແລງຊ້ຳ. ເປັນແນວໃດ? ບໍ່ມີແນວເຮັດກິນ. ໂອ້ ລູກເຕົ້າໄປໃສເບິດ ຄືງຽບແທ້? ໂອ້ ຜູ້ໃຫຍ່ເດ້ຊະ? ຜູ້ໃຫຍ່ນະ ເຂົ້າໃນບ້ານ. ເອີ ເປື້ອນເນາະ. ຝົນຕົກ. ໂອ້ ຄັນໄດ້ອັນຊາຍມາໂປະໂປະໃສ່ລົດ ຂ້ອຍກໍຢຽບໄດ້ລະແຖວນີ້ ໃສ່ຂຸມນີ້ນະ ມັນຄາແຕ່ຂຸມນີ້ຊື່ນີ້ເນາະ. ໂດຍ. ມັນເປື້ອນແຮງ. ໂອ້ ທາງໄປ ໃຜຊິເອົາລົດໄປໄດ້ ໄປເຮືອນສາວລີກັນເນາະ. ໂອ້ ຂ້ອຍຖ່າຍ ຢືນຖ່າຍໄກມາແຕ່ພຸ້ນ ເວົ້າຂໍອະນຸຍາດນຳ ເຮືອນເຈົ້າຜູ້ດຽວທີ່ດູບໍ່ງາມ. ບໍ່ງາມນະ. ເອີ ຂ້ອຍຢືນຖ່າຍມາແຕ່ພຸ້ນ ອັນນີ້ກະຂ້ອຍເວົ້າຄວາມຈິງເດ້ນີ້. ກໍ ຕ້ອງ ກໍແມ່ນ ອົດໃຈລໍເຈົ້າເດີ. ກໍແມ່ນ ເຮືອນ ໃຈເຢັນໆ ງາມຄືໝູ່. ມາເຮືອນນ້ອງແຕງາມໝົດ ເຮືອນປ້າແກ້ວ ເຮືອນໝໍໂອຍເນາະ ກໍໄຄກວ່າເຮືອນເຈົ້າເນາະ. ເອີ ເອົາໆ ຈະຂຶ້ນພັກຜ່ອນຊະນະ ຂ້ອຍຊິໄປເບິ່ງທາງນ້ອງແຕກ່ອນ ເພິ່ນເຮັດຫຍັງກັກກວາກັກກວາຢູ່ນະ. ແມ່ຕູ້ປັນໄປທາງໃດຄືງຽບແທ້ ຄູ່ມື້ແຕ່ເກົ່າມາຄືຮ້ອງກວາກກວາກຢູ່. ເພິ່ນຮ້າຍເຮົາບໍ່ ແມ່ຕູ້ປັນນະ ຄືວ່າຈັ່ງໃດ? ຫຶ? ຄືເຫັນຢູ່ນະຫັ້ນນະ ແຕ່ລາວບໍ່ປາກ. ສະບາຍດີເດີ. ໂອ້ ຂ້ອຍລະວ່າຄົນບໍ່ຢູ່ ຄືສະໝອຍຢູ່ຊັ້ນດອກ. ເອີ ແມ່ຕູ້ປັນຄຽດຂ້ອຍລະບໍ່ວະ? ບໍ່ໄດ້ຄຽດແລ້ວ ຍ່າເອີຍ. ໂອ້ ແຕ່ເກົ່າຄືເຫັນຂ້ອຍລະເອີ້ນໃສ່ຊິດອກ. ສະບາຍດີ. ເອີ ສະບາຍດີ. ໄດ້ຫຍັງກິນແລງມື້ນີ້? ເອົາບີບໄກ່ນ້ອຍ ຍ່າເອີຍ. ແກງໄກ່ນ້ອຍ. ໂດຍ. ໂອ້ ເປັນຕາຢາກກິນນຳແທ້. ໂອ້ ຢາກກໍມາກິນ. ກິນນຳດີກວ່າ. ຍັງບໍ່ທັນໄດ້ສຸກ ຍ່າເອີຍ ໄກ່ນ້ອຍຫາກກໍຊິໜຶ້ງເຂົ້າ. ໂອ້ ໜຶ້ງຄ່ຳອີ່ຫຼີ. ເອົາ ເວົ້າຫຍອກຊື່ໆ ຂ້ອຍກໍເມືອກິນນຳເມຍຂ້ອຍພຸ້ນແລ້ວ. ອັນບ່າວບອດ. ເອີ ຄັນມາມື້ອື່ນແຫຼະ ຄັນບໍ່ຄົບຂ້ານ້ອຍແຫຼະ ຂ້ານ້ອຍໄປຫາລົກກ້າເດີ ຍ່າເດີ. ໄປຮັບຈ້າງບໍ່? ໂດຍ. ໂອ້ ເຈົ້າກໍລົກໄດ້ຢູ່ບໍ່ ດຽວນີ້ຄືຍ່າງກໍບໍ່ໄດ້. ອັນ ມື້ວານນີ້ໄປລົກກ້າອັນຍາຍກົງ ມື້ວານນີ້ນະ. ເອີ ຂ້ານ້ອຍເມື່ອຍ ຂ້ານ້ອຍບໍ່ສະບາຍດີ ຍ່າແຫຼະ ຂອງຂ້ານ້ອຍເມື່ອຍເນາະ. ເອົາ ສະເພາະແຕ່ໃສ່ມ້ອຍຢູ່ເນາະ. ເອົາໆ ດີໆ ເຊີນແຊບເດີຂອງກິນນະ. ໂດຍ ຂ້ອຍບໍ່ໄດ້ກິນນຳດອກ ຢອກ ຊຳນຳອາຍາ. ຮະ? ຂ້ານ້ອຍກໍຂ້ອຍເຢັກໄວ້ແລ້ວ ມີພີ່ ອັນຜົວແລະ ອັນລົກຂ້ານ້ອຍກໍມັດ. ໂອ້ ໄປລົກທັງຜົວເມຍ ລົກເໝົາບໍ່? ມັດໜຶ່ງເທົ່າໃດອັນນະ? ອັນຄັນຂ້ານ້ອຍອັນ ມັດ 2,000 ບາດ. 2,000 ກີບ. ໂອ້ 2,000 ບາດນີ້ເຈົ້າມັນກໍລວຍເລີຍ. ແລ້ວຂ້ານ້ອຍນະ ເວົ້າຢອກ ຄັນອັນນັ້ນ ຄັນລົກຫຼາຍເລີຍ ຂ້ານ້ອຍພາດກ້າຫຼາຍເລີຍ ຂ້ານ້ອຍອັນເຈັບອັນຍາ. ໂອ້ ຂ້ານ້ອຍກໍພາດໃສ່ມືນີ້ແລ້ວ ຂ້ານ້ອຍກໍໄດ້. ເອົາ ສູ້ໆໆ. ໂດຍ ໂດຍ ພວມຍັງຫັນແຮງໄປໄດ້ ບໍ່ວ່າໃຜ ຂ້ອຍກໍສູ້ ເຈົ້າກໍສູ້. ເອົາ ຕາມເປັນຕາມເກີດແລ້ວ. ໂອເຄ ໂອເຄ ແກງໃສ່ຜັກອາຕູ້ອ່ອນບໍ່ຫາໄກ່ນະ. ໂດຍ. ໂອ້ ມັນກໍສຸດຍອດແລ້ວລະ ຄຳເຂົ້າຮ້ອນຈ້ຳເນາະ. ໂດຍ. ກໍບໍ່ຫາກໍບໍ່ໄດ້ກິນເດ້ຍາຍ. ບໍ່ຢາກໄດ້ຢູ່ບໍ່ ອັນຍອດໝາກບວບມັນຍາ? ບໍ່ດອກ ຂ້ອຍພໍໄດ້ກິນຢູ່. ຫຼາຍໆ ຂອບໃຈຫຼາຍໆ ຂ້ອຍໄດ້ກິນຢູ່. ບ່າວໂອ້ກໍມາແລ້ວວ່າ ບໍ່ວັດວານນີ້ນະ. ມາບໍ່? ເອົ້າ ຄືນ້ອຍຄືວ່າເຫັນບ່າວໂອ້ວານ ເພິ່ນຂີ່ລົດຈັກມານະບໍ່? ໂດຍ. ໂອ້ ເອົາໆ ຊັ້ນນະ. ຂ້ານ້ອຍກໍບໍ່ໄດ້ສະບາຍດີເພິ່ນແລ້ວ ຂ້ານ້ອຍເມື່ອຍໄປລົກກ້າວານນີ້. ຂ້ອຍກໍມາງຽບ ຂ້ອຍລະເອີ້ນຫາຊັ້ນດອກ ມັນແປກເກີນຫັ້ນນະ. ຢ່າງອກ ຢ່າງອກຂ້ານ້ອຍເດີ. ກໍບໍ່ວ່າດອກ ງອກ ບໍ່ແມ່ນຜົວເມຍກັນ ເວົ້າເຈົ້າກໍໄດ້. ໂອ້ ເອົາ ສອງຜົວເມຍນີ້ເຮັດຫຍັງກໍກວ່າຕັດຟາມອັນນີ້. ໂອ້ ສະບາຍດີ ສະບາຍດີ. ເຮັດກິນຫຍັງແລງງາຍມານີ້? ຄືເວົ້າຄ່ອຍແທ້ ບໍ່ໄດ້ຍິນແລ້ວນີ້ ຕິດໄມແບບນີ້ ນ້ອງກໍລອກນີ້ ເວົ້າສ່ຳຄົນບໍ່ມີແຮງກະເດາະ. ເລີ່ມເດ້ ເລີ່ມບໍ່ມີແຮງ. ໂອ້ ສຳບາຍດີ ທາງນັ້ນກໍໄດ້ເສຍຫຍ້າ. ໂອ້ ໄດ້ກວ້າງເຕີບແລ້ວເນາະ ຄ່ອຍເສຍໄປທີລະເລັກລະນ້ອຍເນາະ. ອໍ ພາກັນໄປກິນຫຍັງ ຄືເຫັນໂພສລົງຜອກລົງເຟສ? ກິນອັນນັ້ນ ຕາຢາກນຳເດ້. ຊື້ມາເຮັດກິນເອງ. ຊື້ມາເຮັດກິນຢູ່ພີ້? ແມ່ນ. ໄປຊື້ຢູ່ໃສຫັ້ນນະ? ເຂົ້າເຊໂນມື້ເຊົ້ານີ້. ໂອ້ ໄປຊື້ຢູ່ໂຊນີ. ຊື້ຢູ່ໂຊນີ. ເອົາ ພີ່ນ້ອງ ເອົາໄປເບິ່ງທາງນ້ອງແຕຕົ້ມຫຍັງທາງນັ້ນ ເທື່ອລາວໃຈດີປັນກິນກໍມີເດ້ນີ້ ເຫັນອາຍຖ້ວນໆຢູ່ ແຮງຫິວຢູ່ພໍດີນີ້. ໂອ້ໂທ້ ອະໂທ້ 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 ຕົ້ມເສສວນ. ໂອ້ຍ ຮະ? ຕົ້ມເຂົ້າ. ຕົ້ມເຂົ້າບໍ່? ຫຸງເຂົ້າ. ເຈົ້າຫ້ອຍຫຍັງໃສ່ເສົາອັນນີ້ນ້ອງແຕ? ເຂົ້າແຫ້ງ. ເຈົ້າບໍ່ຕອກເຫຼັກກະປູຫ້ອຍທາງພອຍເຈົ້າພຸ້ນ? ບໍ່ ອັນຍັງບໍ່ໄດ້ຍ້າຍມາ. ເສົາບັກງາມໆຫັ້ນເດ ໂຕນັ້ນກໍໄດ້ເອົາມາຫ້ອຍທາງຄົວພີ້ ມັນຈັ່ງຄັກ ເຫັນວ່າກະດາແຂກຄົນມາ. ຝົນກໍຈັກມື້ໃດຊິແດດ ຊິເອົາຜ້າກ້າງນີ້ຂຶ້ນ ມັນມືດ. ມັນມືດເນາະ ຂ້ອຍຍັງຢ້ານເຂົ້າເຮືອນນະເຈົ້າ ຊ່ຳເຂົາເຮັດໂຮງບ້ານຜີສິງ. ຮູ້ຈັກບໍ່ບ້ານຜີສິງ? ເວລາເຂົາເຂົ້າເບິ່ງນັ້ນນະ ເຂົາເອົາຜ້າຢາງອ້ອມແລ້ວໃຫ້ຄົນເບິ່ງນະ. ຮະ? ມັນພັດຝົນຕົກ ມັນພັດຢູ່ບໍ່ໄດ້ບາດນີ້. ມັນພາເຂົ້າເນາະ ມັນປຽກເບິດ. ເບິ່ງ ຂ້ອຍຂໍອະນຸຍາດໃຕ້ຕາໂທລະສັບກ່ອນ ມັນມືດ. ໃຕ້ຕາແລ້ວ. ໂອ້ ໂອ້ຍ ຢ່າມາໃກ້ ເກືອບໄປ ເສື້ອຂ້ອຍ ເກືອບເສຍໃຫ້. ໄປລອດທຽກບໍ່ໄດ້ໄດ໋ຂ້ອຍ ຄົນມັນມີສິນຫົກ. ມັນບໍ່ມີຫວ່າງຕາກ ຝົນຕົກກະ. ແມ່ນແລ້ວ ແນວມັນເດ້ນະ. ຕົ້ມເຂົ້ານັ້ນບໍ່ກິນມານີ້ ຕອນແລງນີ້? ຫຸງ ຊິກິນກັບຊີ້ນໝູ. ຈັກແຫຼະ. ອ້າວ ຄືວ່າຊິກິນໝູເນາະ ຕົ້ມເຂົ້າກັບຊີ້ນໝູນັ້ນແຫຼະ. ຈັກແຫຼະ ຈັກເຮັດໄດ້ກິນ. ປາດຸກກໍກິນຈົນບໍ່ຢາກ ຢາກແລ້ວເນາະ. ມື້ຄືນນີ້ກໍທອດເຮີ້ຍ. ທອດປາດຸກ. ໂອ້ ເບິດທອດລະປີ້ງແກງຢູ່ເນາະ ປີ້ງກິນແໝ ໃຜຊິໄປທອດປາດຸກ. ອ້າວ ກະລຳ ທອດກະປີ້ງກະກິນເລີຍ ກິນທອດບາດນີ້ ປົ່ນກະກິນເລີຍ. ຄອຍມາແຕ່ພຸ້ນ. ໂອ້ ເຮືອນງາມອີ່ຫຼີ ເຮືອນປ້າແກ້ວກັບເຮືອນເຈົ້າລຽນກັນນີ້ ຄົນລະສີ ຄົນລະສະໄຕ ນ້ອງແຕ. ຂະລຸນໝໍ້ກ່ອນ. ຮະ? ຂະລຸນໝໍ້ກ່ອນ. ຂະລຸນໂລດແຫຼະ ໝໍ້ເກືອແລ້ວບໍ່ປາບາດນີ້? ຫຼືວ່າແນວໃດ? ເຮົາ ວ່ານ້ອງບອຍ ເກືອແລ້ວປາມານີ້ ໄປເກືອນະ ມັນຊິມືດ ມັນຊິບໍ່ເຫັນນະ. ນີ້ໜູນະ. ໜູຢູ່ໃສ? ຢູ່ໃນຫັ້ນແຫຼະ. ໜູຫຼາຍບໍ່? ແມ່ນ. ໃນເຮືອນນີ້ໄດ໋ ເຈົ້າຕ້ອງອັນນັ້ນ ເອົາກະແຕັບມາໃສ່ປີ້ງ. ມັນກໍບໍ່ມີຕິ. ໜູຫຍັງກໍໂຕນ້ອຍໆ ສ່ຳນິ້ວກ້ອຍ ສົບຍາວໆນະ. ວ້າຍ ຫຼາຍອັນນັ້ນນະ ໜູງວງນະ ເວົ້າມາໝາກນາວແຕກເລີຍ ຂິວ. ນີ້ກໍໝາແຫຼະຂຸບ. ປ້າ ນ້ອງກະລອກ ໄດ້ມະເຂືອຍັກ. ເອົາໄໝ? ໂອ້ ເອົາໄໝ? ເອົາໄປເຮັດຫຍັງລາວ? ເອົາໄປກິນກັບແຈ່ວ. ບໍ່ແລ້ວ ຖ້າເຈົ້າຊື້ມາ ຂ້ອຍໄປຊິມາເອົາ ມັນຊິແມ່ນແນວບໍ່? ເອົາແລ້ວ ແມ່ນວ່າຢາກ. ເອີຍ ເອົາໄວ້ກິນກັບແຈ່ວປາໂລດ ຖ້າເຈົ້າຫາ ອ້າຍຢາກໄດ້ ອ້າຍກໍແວ່ຊື້ເອົາໃນຕະຫຼາດເນາະ. ເຮົາມີແຕ່ໜຽນ. ຮະ? ໜຽນ. ເຈົ້າຕ້ອງອັນນັ້ນ ໄວ້ກິນກັບແຈ່ວປູແຈ່ວປາ. ບໍ່ໄດ້ ກິນກັບແຈ່ວປາພັດ ມີແຕ່ໜຽນ. ເບິ່ງ ໄປເບິ່ງເກືອປາກັນ. ເຮົາກໍໄປເບິ່ງກ່ອນ ມື້ນີ້ບໍ່ໄດ້ເກືອເບິດມື້ບໍ່ຈັກ. ໂອ້ ໃຫ້ຂ້ອຍບໍ່ອອກຊີ້ນນະ ເຈົ້າອອກໃບຕອງບໍ່? ມັນຄືຊິງ່າຍ ໃຫ້ຂ້ອຍອອກໃບຕອງເປັນຫຍັງ? ວ້າ ມັນຫິວແຮງອີ່ຫຼີນີ້. ວ້າ ໄດ້ຍິນສຽງສັ່ນແລ້ວມັນຈັດການເລີຍບໍ່ຫະ? ວ້າວ ພີ່ນ້ອງເອີຍ ໂອ້ ປັດເຕີ ມັນດີ້ນແຮງເກືອຊ່ວງຄ່ຳເນາະ. ເບິດແລ້ວແປັບດຽວ. ມັນເຫັນຮຸ່ງບໍ່? ມັນຄ່ຳແຮງປານນີ້ ເພິ່ນໄດ້ໄຕ້ແພັດ. ເພິ່ນຊິດເອົາມື້ຄືນນີ້. ຊິດມາປີ້ງບໍ່ ຫຼືມາທອດ? ຊິດມາທອດ. ອໍ ຊິດແຕ່ຕົວໃຫຍ່ມັນບໍ່ກິນ. ບໍ່ ມັນບໍ່ທັນຕົວນ້ອຍຊື່ໆ ຕົວໃຫຍ່ມັນກໍກິນຄືກັນແຫຼະ ຄະແນນມັນທັນ. ມີແຕ່ຕົວນ້ອຍກິນ. ຕົວນ້ອຍມັນໄວໄດ໋. ແມ່ນບໍ່? ໂອ້ ບໍ່ໄດ້ເກືອເບິດມື້ບໍ່ມື້ນີ້? ໂອ້ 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 ມີໃຜເຂົ້າມາຫາແລ້ວມື້ນີ້? ມາແຕ່ເຊໂນ ແລ້ວກໍເຮັດໝູກະທະກິນ. ຂີ່ລົດຫຍັງໄປເຊໂນ? ລົດນິສານ. ອໍ ໄປກັບເບິດເທົ່າໃດຫະ? ເທົ່າໃດ? ຄ່າແມ່ນວ່າເຮົາໃຫ້ລາວກໍ 150,000 ແມ່ນວ່າອັນນັ້ນກໍລາວເອົານຳ 200,000 ຫັກຂໍນຳລາວ. ອໍ ປັດແຕ່ເບິດເງິນຄ່າລົດກໍບໍ່ໄດ້ໜ້ອຍແລ້ວເນາະ. ນ້ຳມັນຂຶ້ນອີກແລ້ວ. ຂຶ້ນອີກລະ. ຊ່າງເວົ້າ ນ້ຳມັນກາຊວນຂຶ້ນ ກາຊວນຂຶ້ນ ຂ້ອຍແຮງບໍ່ໄດ້ມີນ້ຳມັນຈັກຢາດຢູ່. ແອັດຊັງເພິ່ນລົງໄດ໋. ຂ້ອຍເຕີມນ້ຳມັນຢູ່. ແອັດຊັງລົງລິດໜຶ່ງ 29,500. ເອົາຫົວອາຫານຢ່ອນຫຍັງນະ ລອງບໍ່? ຕຽມພ້ອມ. ມັນບໍ່ກິນ ມັນບໍ່ຄືຕັກແຕນ. ບໍ່ ຄັນໄດ້ອັນຫາງຂີ້ກ້ຽມເດີ ມາຢ່ອນປັບ ມັນກິນແລ້ວມັນຕີງດຸຍດິວດຸຍດິວນັ້ນນະ. ຕັກແຕນຢູ່ເຮົາ. ອຸ້ຍ ເລີດ. ກິນທັນໝາກເວັດບໍ່ດຽວນີ້? ພັບໄວ້ຊະອັນນີ້ນະ ມັນແດດຈັ່ງຂັງ. ເອີ ຊ່ວງນີ້ຄຶ້ມຄູ່ມື້ເນາະ. ສຽບຫົວອາຫານບໍ່? ແບບນີ້ບໍ່ຊິດແຕ່ລະເທື່ອນະ? ບໍ່ໄດ້ ຕັກແຕນ. ເອີ ໄດ້ຄຸບໄດ້ຕັກກະແຕນ ແລ້ວມັນສວາບແທ້. ໂອ້ ຄ່ຳມືດແລ້ວ ຂ້ອຍຊິໄດ້ກັບໄດ້ບາດນີ້ ຂ້ອຍຢ້ຽມຫຼາຍເຮືອນລະ. ຂ້ອຍເຂົ້າມາແລ້ວ ຂ້ອຍຕ້ອງໄດ້ຢ້ຽມຄູ່ເຮືອນແຖວນີ້ ຫາກເປັນຄລິບດຽວກັນ. ເອີ ມື້ອື່ນຈັ່ງຊິເຂົ້າມາໃໝ່ ມາສ້າງນ້ຳສ້າງເຊ. ຈັ່ງວ່ານີ້ແຫຼະ. ຮະ ຂຽວຄັກເນາະ. ໂອ້ ຂ້ອຍເວົ້າລືມແລ້ວ ຕັ້ງແຕ່ຕອກເຫຼັກປູຫ້ອຍທາງນີ້ ມັນຈັ່ງຄື. ມັນຊິຫ້ອຍທາງນອກ. ບໍ່ນະ ຫ້ອຍທາງໃນຫັ້ນລະ. ບໍ່ ເປັນໝໍ້ເຮົາລ້າງຢູ່ນີ້ເດ້. ນີ້ ໂຕໃນເສົາກາງນະ ມັນບໍ່ຄືຫ້ອຍເສົາກາງວາງຄົນຢູ່ເດ້. ເຂົ້າກະ ເຂົ້າແຫ້ງນີ້ໄວ້ແຊ່ ແຊ່ແລ້ວເກືອໄກ່. ອີຫຍັງວະ ເຂົ້າຕັ້ງແຕ່ມື້ຂຶ້ນເຮືອນ ຂຶ້ນເຮືອນໜຸ່ມໂອ ແລ້ວກໍບໍ່ໄດ້ກິນ. ມັນເຫຼືອຫຼາຍເດ້. ວິທີການຫຸງເຂົ້າບໍ່ນີ້ຮະ? ນີ້ ເຮັດແບບນີ້ເລີຍ. ແລ້ວໜຶ້ງບໍ່ ຫຼືຫຸງແບບນີ້ເລີຍ? ໜຶ້ງ. ສູດມາແຕ່ໃສອັນນີ້? ສູດພໍ່ແມ່ ພາເຮັດ. ນີ້ລະພີ່ນ້ອງເອີຍ ຄ່ຳມືດລະ ໄດ້ໄຕ້ຕາໄດ້ຖ່າຍຄລິບນີ້ ບໍ່ແມ່ນໄດ້ບໍ່ໄຕ້ນະ. ໂອ້ ອ້າຍເຈັບທ້ອງຢູ່ ກິນບໍ່ໄດ້. ຮະ? ໝາກໂມ້ໄດ້ ແມ່ນໝາກເຄາະ ໝາກໂມ້ຫັ້ນລະ ມັນລະຜິດແທ້ໆ. ຂ້ອຍກິນໝາກເຄາະເບິດຫຼາຍແລ້ວມື້ນີ້ຮະ ຢູ່ເຮືອນ ດຳແລ້ວນານະ ເຮືອນບ່າວຄຳຫຼ້າ. ຮະ? ດຳແລ້ວບໍ່ນານະ? ນາສ້າງວຽງນີ້ ນາໂຄກນີ້ ແມ່ນ ດຳແລ້ວ. ຫາກບໍ່ມີເງິນຈ້າງຊື່ດຽວນີ້. ບັດມີຈັ່ງຈ້າງ. ຮະ? ເອົາໄປກ່ອນ ບັດມີຈັ່ງຈ້າງ. ບັດມີຈັ່ງຈ້າງ ບັດມີຈັ່ງຈ່າຍ. ເຫິງປານໃດບາດນີ້ຊິມີ? ຈັກ ຢາກໄປແຮງບໍ່ດຽວນີ້? ມັນເມື່ອຍຢູ່ເຮືອນນີ້. ບໍ່ມີແນວເຮັດເດ້. ຢາກໄປຫຼິ້ນນາສ້າງວຽງ ດຳນາເລີຍ ໄຖນາຊ່ອຍສ້າງວຽງເນາະ. ມາເອົາເດີມື້ອື່ນ. ໂອ້ ມາເອົາແນວໃດ ອ້າຍບໍ່ມີເງິນຈ້າງ. ເອົາ ກໍໄປຫຼິ້ນ ຄັນໄປຊ່ອຍລ້າໆນີ້ຄືຢູ່. ເອີ ໄປຊ່ອຍກໍໄປ ເພາະວ່າມື້ອື່ນນີ້ຊິມາເບິ່ງສ້າງເຊ ສັກນ້ຳ ສັກນ້ຳສ້າງເຊແລ້ວກັນເນາະ. ມັນຊິບໍ່ຄ່ຳບໍ່? ສັກນ້ຳສ້າງເຊແລ້ວກໍເປັນມື້ໜ້ານັ້ນເດ້. ໂອ້ ມື້ອື່ນນີ້ມາເຝົ້າຢູ່ພີ້ແລ້ວ ພັດຊິໄປພຸ້ນມັນກໍບໍ່ໄດ້ ອັນນັ້ນຄືເກົ່າຫັ້ນແຫຼະ. ເອົາໆ ຄ່ຳມືດແລ້ວ. ໂອ້ຍ ຊັ້ນຊິກັບກ່ອນເດີບາດນີ້. ແມ່ນຫຍັງອັນນັ້ນ ໜຶ້ງຫຍັງອັນນີ້? ໂອ້ ເປັນຕາແຊບແທ້ ໜຶ້ງຮອດດອກອັນນີ້. ມາໃໝ່ອ້າຍນະ ເມືອລະ ມັນຄ່ຳນີ້ ເມືອໜ້າກ່ອນເດີນ້ອງແຈເດີ. ເອົາ ໂອເຄ ໂອເຄ ສະບາຍດີເດີ ໜຸ່ມບອຍກໍໄດ້. ກັບກ່ອນ. ນົມແອນມັມບໍ່? ເອີ ກິນແລ້ວໃຫຍ່ ທ້ອງໃຫຍ່ຈັກໜ້ອຍພຸ້ນແລ້ວ. ນົມແອນມັມ ເອີ ແອນມັມອັນນີ້. ຕົວນີ້ກໍຄືກັນ ແຕ່ວ່າລົດຈືດ. ແອນມັມ ຕົວນີ້ຜົນລະໄມ້ລວມ ມັນຈະສົມໆ. ແພັກລະ 100 ບໍ່ໄດ້ນີ້ ແພັກລະ 100 ບາດພຸ້ນ. ຫົກກ່ອງບໍ່ແພັກໜຶ່ງ? ສີ່ ຕົວນີ້ ຕົວນີ້ເຫັນສາມ. ແພັກລະ 100 ບາດໄດ໋. ປອດໂຕ ແພງອີ່ຫຼີ. ຢູ່ເຊເວັ່ນ ເຊໂນ. ແມ່ນແລ້ວ ຢູ່ເຊເວັ່ນມັນກໍແພງຫັ້ນແຫຼ້ວ. ຢູ່ນຳຮ້ານທົ່ວໄປມັນຄືບໍ່ເຫັນ. ນີ້ແອນມັມເພິ່ນໃຫ້ຊື້ໂຕມັນເປັນຊອງ ເປັນຖົງແບບອັນນົມເດັກນ້ອຍນະ ເປັນຖົງແບບນົມອັນແລັກໂຕເຈນນະ. ເອີ ມາຊົງກິນເອົາ. ເມຍຂ້ອຍຊື້ເອົາໂຕແບບນັ້ນລະຕະກີ້ພຸ້ນ ໂຕເປັນຖົງ. ນອນນີ້ບໍ່ກາງຄືນນະ? ມັນປຽກຢູ່ຫັ້ນ. ເອີ ແຕ່ມັນແດດມັນກໍອອກ ມັນປຽກມັນກໍນອນຢູ່ນີ້. ເອົາ ຄ່ຳມືດ ຄ່ຳມືດແລ້ວ ເມຍຄອງລະ ອ້າຍກໍໄດ້ເມືອກ່ອນ. ມື້ໜ້າພຸ້ນລະຈັ່ງຊິມາຢ້ຽມໃໝ່. ນັ້ນເດ້ ກະເທືອງລະ ມັນຊື້ນພີ່ນ້ອງເອີຍ ບໍ່ແມ່ນຫຍັງດອກ. ຮະ? ມື້ອື່ນລະ ມັນຊື້ນພີ່ນ້ອງເອີຍ ກໍເລີຍພາກັນຫຼັ່ງຂຶ້ນເທິງເບິດແຕ່ລະຄົນ. ຝົນຕົກເດ້ພີ່ນ້ອງເອີຍ. ປ້າແກ້ວລາວກະເຮັດກິນເຮັດຢູ່ກັບນ້ອງທິງພີ່ນ້ອງເອີຍ ສອງຄົນລາວກະໄດ້. ນີ້ເດ້ ນ້ອງທິງກັນເຮັດຫຍັງຫັ້ນນະ ກັບມາທາງນີ້ຍັງນັ່ງເຮັດຫຍັງຫັ້ນນະ ວ່າ ໂອ້ ເອີ ຂ້ອຍລະໄດ້ໃຕ້ຕາໂທລະສັບລະ. ຕຳໝາກແຕງບໍ່? ໝາກແຕງກັບອ້ອຍເຫັດ. ເອີ ເປັນຕາແຊບແທ້ທິງ ຫຼໍ່ໝໍທິງຄູ່ມື້ນີ້ເນາະ. ເຮົາຄັນອາບນ້ຳນອນກໍສະອາດແຫຼະ. ເອີ ມັນຫຼໍ່ໄດ໋ໝໍທິງນີ້ນະ. ອັນນີ້ພຽງ ເວົ້າພັນແຮງຍືງ. ແມ່ນ. ເອີ ໝໍນີ້ ເອົາ ດີໆ ຮັກສາຄວາມສະອາດແບບນີ້ລະທິງ ມັນຈັ່ງບໍ່ເປັນຕາຂີ້ດຽດ. ແມ່ນຫັ້ນແຫຼະ ເນາະ. ໃຫຍ່ແລ້ວ ຮູ້ຈັກຮັກສາໂຕເອງ ເປັນບ່າວລະ ໜ້ອຍມັກຜູ້ສາວໄດ໋ນີ້. ເຂົ້າໂຮງຮ່ຳໂຮງຮຽນແຮງເຕັກນີ້. ເຂົ້າໂຮງຮ່ຳໂຮງຮຽນໄດ້ອາບນ້ຳຄູ່ມື້. ອາບນ້ຳຄູ່ມື້ ພັດແຂ້ວຖູຄາງແລ້ວ. ມີເບິດໃດ. ຮະ? ຂ້ອຍໄດ້ເງິນຂ້ອຍຊື້ມີເບິດ. ມີເບິດບໍ່? ອ້າວ ສະແບງສະບູ ແປ້ງສີພອກສີພັນ ອ້າວ ຜັດແຂ້ວຜັດ ຫຸ່ງເອງລະຫຼອດໄຟກໍໄດ້ ມັນຄ່ຳ. ເອົາ ເມືອກ່ອນປ້າແກ້ວເອີຍ ມັນຄ່ຳລະ. ຂ້ອຍຈອດຕັນປະຕູເຈົ້ານີ້. ໂອເຄເດີພີ່ນ້ອງ ບາດນີ້ຄລິບນີ້ກໍຈົບສ່ຳນີ້ ກໍມັນມືດແຮງ. ເບິ່ງພີ່ນ້ອງ ຊິອັນປິດກ້ອງໃຫ້ເບິ່ງວ່າມັນມືດສ່ຳໃດ ປິດອັນຕາໂທລະສັບ. ລາວວັດຢູ່ຈົນມືດ ໂອ້ ມືດຕຶບ ເລັງແສງຕາເວັນຕົກຄັກແລ້ວເດ້. ໂອເຄເດີພີ່ນ້ອງ ເມືອລູກເມຍຄອງແລ້ວ ຢູ່ເຮືອນພຸ້ນ.